ຜູ້ໃດເຄີຍກິນເດ້? ສົ້ມ ແຕ່ເຂົາເອີ້ນສົ້ມຫຍັງພຸ້ນແຫຼະ ແຕ່ວ່າກິນໄດ້. ມັນຈະອອກສົ້ມໆ ຝາດໆ ຄັນກິນຍອດແດງໆ ແດງເຫຼືອງຈັ່ງນີ້ນີ້ ມັນຈະຝາດ ແຕ່ວ່າສ່ຳນີ້ນີ້ພໍດີສົ້ມ. ຄັນໃບມັນອ່ອນ ແກ່ ຂຽວຈັ່ງນີ້ມາອອກຂົມ ຂົມສົ້ມໜ້ອຍໜຶ່ງ. ບໍ່ໄດ້ມາສວນຢາງບັກດົນໆ ກໍມາ ມູນມັງຂອງພໍ່ແມ່ ພໍ່ແມ່ເຮັດໄວ້ໃຫ້ຕອນເຮົາບໍ່ຢູ່. ມູນມັງຂອງພໍ່ແມ່ຕອນເຮົາບໍ່ຢູ່ ຕອນເຮົາໄປເລາະໄປຫຼິ້ນໄປແລ່ນຢູ່ວຽງ ພໍ່ແມ່ເຮັດໄວ້ໃຫ້. ອັນນີ້ນະ ມູນມັງຂອງພໍ່ແມ່ເດີ ຕອນເຮົາບໍ່ຢູ່ນະ ພໍ່ແມ່ເຮັດໄວ້ໃຫ້. ຍັງຢູ່ເທິງອີກ. ອັນນີ້ເປັນປ່າໜ້ອຍໜຶ່ງ. ອັນນີ້ນີ້ປາດໝົດແລ້ວ. ອັນນີ້ກໍປາດແລ້ວ ປາດ 6-7 ປີແລ້ວ. ແຕ່ວ່າອັນນີ້ຍັງບໍ່ໄດ້ປາດ ປະມານ 300 400 ນີ້ແຫຼະ ຍັງບໍ່ໄດ້ປາດເທື່ອ ເພາະວ່າຕອນຍັງບໍ່ໃຫຍ່ ກໍເລີຍບໍ່ໄດ້ປາດ. ປາດແມ່ນຕັ້ງທີ່ນີ້ ຕັ້ງນີ້ໄປເນາະ ປາດນະກັບຢູ່ເທິງ. ອັນນີ້ກໍບໍ່ປາດ ອັນນີ້ກໍບໍ່ໄດ້ປາດ. ເບື້ອງນີ້ນີ້ປາດໝົດແລ້ວ ເບື້ອງນີ້ນະ ຕັ້ງແຕ່ລຸ່ມປາດມາໝົດແລ້ວ ແຕ່ວ່າເບື້ອງນີ້ຍັງບໍ່ໄດ້ປາດ ຍັງຂຶ້ນໄປເທິງອີກ. ອັນນີ້ປາດໝົດແລ້ວ ປາດໝົດແລ້ວນີ້. ມູນມັງພໍ່ແມ່ ຕອນເຮົາໄປຮ່ຳໄປຮຽນຢູ່ວຽງ ໄປຢູ່ວຽງ 10 ປີ 11 ປີ ກັບມາ ພໍ່ແມ່ກໍບໍ່ມີຫຍັງໃຫ້ ເຮັດສວນຢາງໄວ້ໃຫ້ໜ້ອຍໜຶ່ງ ເປັນຊັບສິນມູນມັງພໍ່ແມ່. ແຕ່ອະນາຄົດນີ້ບໍ່ຮູ້ວ່າຊິໄດ້ສືບທອດຫຼືບໍ່ໄດ້ສືບທອດເນາະ ເພາະວ່າມີຜູ້ຊາຍຫຼາຍຄົນນີ້ຢູ່ເຮືອນນີ້ ບາງທີກໍເຮົາໄດ້ກໍມີ ພໍ່ແມ່ເອົາໃຫ້ເຮົາກໍມີ. ບາງທີນີ້ ຖ້າເຮົາໄປໄດ້ມາໄດ້ກໍ ສັ່ງຊອກຫາກິນກໍ ບາງທີກໍໃຫ້ນ້ອງຊາຍເຂົາ. ນີ້ ຍັງຂຶ້ນໄປອີກປະມານເຈັດແປດຖ້ຽວນີ້ແຫຼະ ຢູ່ເທິງຫັ້ນ. ນີ້ ທາງນີ້ປາດໝົດແລ້ວ. ຕົ້ນຢາງບໍ່ໃຫຍ່ປານໃດປີນີ້. ຍັງເທິງ ແລ້ວຂຶ້ນໄປອີກ ຂຶ້ນໄປອີກປະມານສີ່ຫ້າຖ້ຽວນີ້ແຫຼະ. ປາດໝົດແລ້ວ ແຕ່ເຮົາບໍ່ຂຶ້ນໄປດອກ ເມື່ອຍ. ອັນນີ້ປາດໝົດແລ້ວ ຢູ່ເຈສຸດພຸ້ນ ໄກໂພດ ບໍ່ກ້າ ບໍ່ໄປລະເມື່ອຍ. ອັນນີ້ກໍແມ່ນ ສະເພາະເບື້ອງນີ້ ຕັ້ງແຕ່ທາງນີ້ໄປ ອັນນີ້ມານີ້ຮອດເຈສຸດນີ້ ຕັ້ງແຕ່ໃຕ້ຮອດຫົວກໍປາດໝົດແລ້ວ ຕັ້ງແຕ່ລຸ່ມຮອດເທິງກໍປາດໝົດແລ້ວ. ແຕ່ວ່າສ່ວນຢູ່ເບື້ອງຂ້າງນີ້ ເມື່ອກີ້ໃຫ້ເບິ່ງຫັ້ນ ໄປນີ້ຮອດຢູ່ເຈພຸ້ນ ຮອດຢູ່ເຈພຸ້ນ ຍັງບໍ່ໄດ້ປາດ ເພາະວ່າຕອນມັນຍັງນ້ອຍ ຍັງບໍ່ໃຫຍ່ ບໍ່ພໍປາດ ປະມານສ່ຳຂານີ້ແຫຼະ ກໍເລີຍບໍ່ໃຫ້ເຈາະເທື່ອ. ນີ້ ປະມານຕອນສ່ຳນີ້ ສ່ຳນີ້ ກໍເລີຍບໍ່ໃຫ້ອີ່ພໍ່ເຈາະເນາະ. ຢູ່ລຸ່ມຫັ້ນເດີ ຢູ່ລຸ່ມ ຢູ່ລຸ່ມພຸ້ນ. ແຕ່ອັນນີ້ປາດໝົດລະ ຕັ້ງນີ້ໄປນະ ຮອດຢູ່ສຸດພຸ້ນ ຢູ່ເທິງພຸ້ນ ຍັງກາຍ. ແຕ່ອັນນີ້ກໍບໍ່ແມ່ນຂອງເຮົາເນາະ ເປັນຊັບສິນ ຫຼືວ່າຄຸນສົມບັດ ມໍລະດົກຂອງພໍ່ແມ່ ແຕ່ວ່າພໍ່ແມ່ສ້າງໄວ້ໃຫ້ເຮົາ ເພາະວ່າເຮົານີ້ມີອ້າຍນ້ອງ ພໍ່ແມ່ຮ່ວມດຽວກັນມີເຈັດຄົນ ຜູ້ຍິງສາມ ຜູ້ຊາຍສີ່ ແຕ່ຜູ້ຍິງນີ້ເຂົາເອົາຜົວອອກໝົດແລ້ວ ຍັງເຫຼືອແຕ່ຜູ້ຊາຍສີ່ຄົນ. ແຕ່ວ່າສ່ວນຫຍັງນີ້ ຮູ້ແລ້ວວ່າຜູ້ຍິງນີ້ອາດຈະບໍ່ໄດ້ແລ້ວ ແຕ່ຜູ້ຊາຍສີ່ຄົນໄດ້ແບ່ງກັນ ບາງທີກໍແບ່ງສອງບໍ ຫຼືວ່າແບ່ງໜຶ່ງອະ ກໍບໍ່ຮູ້ ບາງທີກໍແບ່ງສີ່ກໍບໍ່ຮູ້ ແລ້ວແຕ່ພໍ່ແມ່ເອົາໃຫ້. ຖ້າມື້ໃດມື້ໜຶ່ງພໍ່ແມ່ບໍ່ໃຫ້ກໍ ເຮົາກໍບໍ່ຊ່າງຊິເອົາເນາະ ເພິ່ນໃຫ້ໃຜກໍໃຫ້ຜູ້ນັ້ນ ເຮົາກໍບໍ່ສາມາດທີ່ວ່າຕັດສິນໃຈແທນພໍ່ແມ່ໄດ້ເນາະ. ພຸ້ນຍັງໄປອີກນີ້ ເຈສຸດແລ້ວ ຮອດເຈແລ້ວ ທາງນີ້ມາພຸ້ນ ຢູ່ລຸ່ມພຸ້ນ ຢູ່ສາຍຫ້ວຍພຸ້ນ. ທາງນີ້ນີ້ກວ້າງ ເບິ່ງນີ້ກວ້າງ ແຕ່ວ່າທາງນີ້ຍາວກໍບໍ່ຍາວຫຼາຍ. ສວນຢາງກໍຮົກແຕ່ຮົກວ່າບໍ່ມີຄົນດູແລ ມີແຕ່ສອງເຖົ້າເຮັດແລ້ວກໍ ຄັນມີຄົນມາດູແລນີ້ ໂອ້ ຢາງຫຼາຍ ຢາງພັນປາຍ ເຮັດໄປເຮັດມາເຫຼືອຢາງ 700-800 ຢູ່. ເຫັນບໍ່ລະ?